ທ່ານຮອງປະທານປະເທດ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງພຽງ ແຂວງໄຊຍະບູລີ. ໃນໂອກາດທີ່ທ່ານນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ ຢ້ຽມຢາມ ແລະ ເຮັດວຽກຢູ່ແຂວງໄຊຍະບູລີ ໃນລະຫວ່າງວັນທີ 22 ຫາ 23 ທັນວາ 2025, ທ່ານນາງ ປານີ ຢາທໍ່ຕູ້ ໄດ້ພົບປະການນຳພະນັກງານຫຼັກແຫຼ່ງ, ຜູ້ຊົງຄຸນວຸດທິ, ເຈົ້າກົກເຈົ້າເຫຼົ່າ, ອຳນາດການປົກຄອງໃນບ້ານເທດສະບານເມືອງພຽງ, ນຳພາໂດຍທ່ານ ເພັງນິລັນ ຄຳພັນເພັງ ເລຂາຄະນະບໍລິຫານງານພັກແຂວງໄຊຍະບູລີ, ພ້ອມດ້ວຍການນຳຂອງແຂວງ ຢູ່ທີ່ຫ້ອງປະຊຸມຫ້ອງວ່າການປົກຄອງເມືອງພຽງ. ໂອກາດນີ້ ທ່ານ ຄຳພັນ ຄຳພູບົວ ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານຫຍໍ້ສະພາບການຈັດຕັ້ງປະຕິບັດວຽກງານທີ່ພົ້ນເດັ່ນ ໃນໄລຍະ 1 ປີຜ່ານມາ, ເມືອງພຽງເປັນເມືອງໜຶ່ງໃນ 11 ເມືອງຂອງແຂວງໄຊຍະບູລີ, ມີເນື້ອທີ່ 2,826 ກິໂລຕາແມັດ, ປະກອບມີ 51 ບ້ານ, 11,896 ຄອບຄົວ, ພົນລະເມືອງ 66,771 ຄົນ, ຍິງ 32,511 ຄົນ ແລະ ມີແປດເຜົ່າອາໄສຢູ່ຮ່ວມກັນ. ດ້ານເສດຖະກິດສາມາດຈັດເກັບລາຍຮັບໄດ້ທັງໝົດ 6,433 ຕື້ກີບ, ສ່ວນເກີນແຜນ 11.30 ສ່ວນຮ້ອຍ, ສົ່ງອອກສິນຄ້າທັງໝົດ 541 ຕື້ກວ່າກີບ ແລະ ຍັງມີການສົ່ງອອກເປັນປົກກະຕິ, ໂດຍສະເພາະແມ່ນສິນຄ້າທີ່ປະຊາຊົນຜະລິດ ແລະ ນັກລົງທຶນຕ່າງປະເທດມາລົງທຶນຢູ່ພາຍໃນເມືອງ ເປັນຕົ້ນ ເຂົ້າ, ສາລີ, ໝາກເດືອຍ, ຢາງພາລາ, ມັນຕົ້ນ, ຖົ່ວເຫຼືອງ, ໝາກໂມ, ໝາກກ້ວຍ, ໝາກເດືອຍ ແລະ ຜົນຜະລິດອື່ນໆ. ນອກນີ້ຍັງໄດ້ຊຸກຍູ້ພໍ່ແມ່ປະຊາຊົນກໍ່ສ້າງເສັ້ນທາງປູເບຕົງໄດ້ແປດເສັ້ນ, ມີແປດບ້ານ, ລວງຍາວ 2,399 ແມັດ, ມູນຄ່າ 2 ຕື້ກວ່າກີບ. ດ້ວຍທຶນຂອງປະຊາຊົນ ແລະ ເມືອງສົມທົບຈຳນວນໜຶ່ງ, ມາຮອດປັດຈຸບັນມີເສັ້ນທາງປູເບຕົງ 39 ເສັ້ນ, ຍາວ 6,963 ແມັດ, ກວມ 17 ບ້ານ, ລວມມູນຄ່າທັງໝົດ 5 ຕື້ກວ່າກີບ, ເສີມຕາຂ່າຍ, ກໍ່ສ້າງລະບົບນ້ຳປະປາ ແລະ ຂະຫຍາຍໝໍ້ແປງໄຟຟ້າໃສ່ບ້ານທີ່ມີແລ້ວແຕ່ບໍ່ພຽງພໍ, ເຮັດໃຫ້ອັດຕາການຊົມໃຊ້ໄຟຟ້າຖາວອນກວມເອົາ 98 ສ່ວນຮ້ອຍຂອງຄອບຄົວທັງໝົດ, ໄດ້ເອົາໃຈໃສ່ຊຸກຍູ້ການຈັດຕັ້ງປະຕິບັດຄາດໝາຍຂົງເຂດການສຶກສາ ແລະ ສາທາລະນະສຸກ, ໄດ້ປະກາດຮັບຮອງບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຫ້າບ້ານ, ມາຮອດປັດຈຸບັນມີທັງໝົດ 44 ບ້ານ. ຈາກນັ້ນ ທ່ານນາງ ປານີ ຢາທໍ່ຕູ້ ກໍໄດ້ໃຫ້ກຽດໂອ້ລົມ, ໂດຍທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານທີ່ອົງຄະນະພັກເມືອງ ແລະ ຄະນະພັກແຕ່ລະຂັ້ນ ໄດ້ສືບຕໍ່ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມໜັກແໜ້ນເຂັ້ມແຂງ, ໂດຍສະເພາະການຕ້ານປາກົດການຫຍໍ້ທໍ້ໃນສັງຄົມ ເຊັ່ນ ຢາເສບຕິດ, ຂີ້ລັກງັດແງະ ແລະ ອຸບັດຕິເຫດຕາມທ້ອງຖະໜົນ, ສືບຕໍ່ຍູ້ແຮງການປະຕິບັດຄາດໝາຍພັດທະນາແບບຍືນຍົງໃນຂົງເຂດສຶກສາ, ສາທາລະນະສຸກໃຫ້ຕໍ່ເນື່ອງ ແລະ ມີຄຸນນະພາບ, ເອົາໃຈໃສ່ກໍ່ສ້າງພະນັກງານສືບທອດປ່ຽນແທນເພດເຜົ່າຢ່າງມີຈຸດສຸມ, ແຕ່ສິ່ງສຳຄັນເອົາໃຈໃສ່ຄວາມສາມັກຄີໃຫ້ເປັນປຶກແຜ່ນແໜ້ນໜາ, ເພື່ອພ້ອມກັນພັດທະນາເມືອງພຽງໃຫ້ມີຄວາມຈະເລີນສີວິໄລຂຶ້ນໄປເລື້ອຍໆ. ໃນໂອກາດດຽວກັນນີ້, ທ່ານຮອງປະທານປະເທດ ແລະ ການນຳຂອງແຂວງໄດ້ເຂົ້າຮ່ວມຫຼິ້ນບຸນກິນຈຽງຂອງພີ່ນ້ອງເຜົ່າມົ້ງ ພ້ອມມອບເຂົ້າໜົມ ແລະ ສິ່ງຂອງໃຫ້ນ້ອງນັກຮຽນ ແລະ ເດັກນ້ອຍທີ່ເຂົ້າຮ່ວມໃນງານບຸນຄັ້ງນີ້ຕື່ມອີກ.